ສະບາຍດີ ມື້ນີ້ເຮົາຈະມາເຮັດສະປຣິງ ສະປຣິງອັນລອງດັກນົກ ເຮົາຈະມາເຮັດໃຫ້ເບິ່ງເນາະ. ສຳລັບຜູ້ທີ່ຢາກໄດ້ແລ້ວກໍຢາກເຮັດເອງເນາະ. ກ່ອນອື່ນເຮົາຊອກລວດນີ້ເນາະ ລວດນີ້ເອົາມາຈາກອັນຕີນລົດໃຫຍ່ ໄປຈູດເອົາເນາະ ລວດແຂງ ຕັດ ກະວ່າເຮົາຈະເອົາສ່ຳໃດ ແລ້ວກໍຕັດມາ ແລ້ວກໍມາທົບ ທົບແບບນີ້ເນາະ ທົບແບບນີ້ ທົບເລີຍ. ແລ້ວເຮົາເອົາຄີມນີ້ມາກົດມັນນິດໜຶ່ງ ໃຫ້ເປັນແບບນີ້. ແລ້ວເຮົາໄປຊອກໄມ້ເສດ ອັນນີ້ມັນເຫຼັກກ້ານກົດໃຫຍ່ເນາະ ໄມ້ເສດ ແລ້ວກໍຈະມີເຫຼັກຕະປູຢູ່ນີ້ ໄວ້ເກາະແບບນີ້. ເອົາເຫຼັກ ຕ້ອງມີເຫຼັກນີ້ອັນໜຶ່ງຂັດ ຂັດແບບນີ້ ຂັດແບບນີ້. ເຮົາຈະໝູນເຫຼັກນີ້ເລີຍກໍໄດ້ເນາະ ແຕ່ວ່າມັນບໍ່ຄັກ ກໍເລີຍເອົາມືໝູນເອົາ. ຖ້າເປັນຢາງເສດ ຢາງລົດໃຫຍ່ເສດເຮົາຈູດມານີ້ ມັນຈະຫັກ ເພາະວ່າໂຕນີ້ຫັ້ນຈູດມາແລ້ວເຮົາໄປແຊ່ນ້ຳເນາະ ມັນຫັກງ່າຍ. ບາງທີຈູດແລ້ວບໍ່ແຊ່ນ້ຳນີ້ ຊິນານຫັກ. ແລ້ວກໍລອງເບິ່ງ ເຮົາໝູນໄດ້ສ່ຳທີ່ເຮົາຕ້ອງການແລ້ວ ເຮົາກໍຖອດອອກ ປ່ຽນ ໄດ້ສ່ຳນີ້ເນາະ ຖອດອອກແລ້ວກໍປ່ຽນຮູ ສຽບຮູທີ່ເຮົາໝູນຫັ້ນ ສຽບໄປ ສຽບໄປເນາະ ປ່ຽນຟາກ ເອົາມັນມາຂັດກັບເຫຼັກຕະປູນີ້ເນາະ ໂຕເຮົາໝູນແລ້ວ ເອົາເຫຼັກຕະປູໂຕນີ້ມາຂັດນີ້ ເຮົາກໍໝູນຕໍ່. ເບິ່ງຈາກເຟສເນາະ ມີອັນຊ່າງຄົນໜຶ່ງລາວເຮັດຢູ່ເຟສຫັ້ນ ແລ້ວກໍລາວສອນ ເຮົາກໍເຮັດແລ້ວເຮົາກໍຢາກໃຫ້ຄົນອື່ນເຮັດນຳເນາະ ກໍເລີຍມາບອກ. ອໍ ໜ້າຈະໄດ້ແລ້ວເນາະ. ໄດ້ລະ ອາດຈະບໍ່ງາມຄືຂອງເຂົາເນາະ ແຕ່ກໍພໍໃຊ້ໄດ້. ຈະເປັນແບບນີ້ ສະປຣິງ ຈະດີດໆເລີຍ. ເປັນແບບນີ້ເນາະ ສະປຣິງເດ້ງໆແບບນີ້. ດຽວຄລິບໜ້າຈະມາສອນວິທີໃສ່ ແລ້ວກໍວິທີເຮັດກັບ ແລ້ວກໍວິທີໃສ່ສະປຣິງເນາະ. ຄລິບໜ້າເຈີກັນ ຂອບໃຈ.